ຖ້າວ່າຢູ່ບ້ານຜູ້ໃດນະ ມັນມີອັນນ່າ ນີ້ນີ້ ຢູ່ເຮືອນຢູ່ສວນນະ ຄັນມັນມີແລະ ຮັກສາໄວ້ເດີ. ສະບາຍດີພີ່ນ້ອງ ສະບາຍດີສະໄໝເລີ. ໂອ້ ສະກີ ຈະເລົ່າຮັກຢາບໍ່ໄດ້ມື້ແນວມື້ ຣາງເປລກຄຸງ ເດີ ດອກບັກຫຸ່ງພູນີ້ນະ ໂອ້ ເປັນຢາດີຫຼາຍແນວເດ້ພີ່ນ້ອງ. ຖ້າວ່າຢູ່ບ້ານຜູ້ໃດນະ ມັນມີອັນນ່າ ນີ້ນີ້ ຢູ່ເຮືອນຢູ່ສວນນະ ຄັນມັນມີແລະ ຮັກສາໄວ້ເດີພີ່ນ້ອງເດີ ຫຼືວ່າປູກໄວ້ຫຼາຍໆ. ໂຕໃດມັນເປັນດອກພູນີ້ແຮງຄັກ ດີຫຼາຍແນວເດ້ພີ່ນ້ອງ. ດີຫຼາຍແນວເດ້ ມັນຈະເປັນອັນນ່າ ດີລິດສະດວງບໍ່ ດີອັນນ່າ ລຳໄສ້ເນາະ. ນີ້ນີ້ ນີ້ນີ້ ໂອ້ ດີຫຼາຍແນວເນາະ. ນີ້ຕ້ານມະເຮັງນີ້ ມະເຮັງກຳລັງຈະກໍ່ຂຶ້ນ ເຮົາກິນອັນນີ້ນີ້ ຄັນມັນມີນະ ເຮົາກິນໃນອາທິດໜຶ່ງປະມານສາມເທື່ອນີ້ ໂອ້ ໂລກຢູ່ໃນອັນນ່າເນາະ ເຊື້ອໂລກຮ້າຍຢູ່ອັນພາຍໃນຮ່າງກາຍເຮົານະ ມັນຈະທຳລາຍອອກໄປໝົດ. ນີ້ນີ້ນີ້ ອັນນີ້ຈະທຳລາຍເນາະ ອັນນີ້ເປັນຢາດີເດີ ດອກບັກຫຸ່ງພູເດີພີ່ນ້ອງເດີ. ນີ້ ນີ້ ຢູ່ເຮືອນຜູ້ໃດຄັນປູກແລະ ມັນອອກດອກແນວນີ້ນີ້ ຄັກສຸດພີ່ນ້ອງ. ຢາດີຫຼາຍແນວເດີ. ນີ້ ຍອດອ່ອນໆນີ້ແຮງຄັກ ນີ້ ຍອດອ່ອນໆນີ້ ປູກຫຼາຍໆໂລດ ຕົ້ນບັກຫຸ່ງນີ້ເນາະ. ມັນເປັນ ຜູ້ໃດເຄີຍກິນອັນນີ້ນີ້ ມີລິດສະດວງ ລິດສະດວງກຳລັງຊິກໍ່ຊິເບລີນີ້ ກິນມັນກໍນັ້ນເນາະ. ເຮົາຕົ້ມກິນ ຕົ້ມກິນ ລວກກັບແຈ່ວເນາະ. ອັນນ່າ ຄັນອັນຜູ້ທີ່ວ່າມັກຂົມນີ້ ແລ້ວກໍໃບອັນນ່າ ນີ້ ເອົາໃບອ່ອນໆນີ້ນີ້ ລ້ວນແຕ່ເປັນຢາເບິດ. ເອົາໃບອ່ອນໆ ໃບແກ່ກໍດີເນາະ ມາຕົ້ມເປັນ ມາຊອຍໆຕາກ ແລ້ວກໍເຮັດອັນນ່າ ແບບຊາເນາະ. ແບບຊາ ແບບເຮົາປະສົມຊາໃສ່ນ້ຳອຸ່ນຫັ້ນນະພີ່ນ້ອງ. ກິນໂລດອັນນີ້ນະ ລ້ວນແຕ່ເປັນຢາດີໝົດເດີ ຕົ້ນບັກຫຸ່ງນີ້ເດີພີ່ນ້ອງ. ນີ້ ຕົ້ນບັກຫຸ່ງນີ້ເດີ ຖ້າອັນບາງຄົນແຮງຈະຮູ້ຫຼາຍແນວເນາະ ທັງຕົ້ນ ທັງຮາກ ທັງໃບເນາະ. ແຕ່ວ່າອັນນີ້ເວົ້າເລື່ອງດອກມັນ ດອກມັນ ໂອ້ ສັບພະຄຸນນີ້ຫຼາຍສຸດພີ່ນ້ອງ. ຜູ້ໃດບໍ່ມັກຂົມແລ້ວກໍຮຽນກິນຂົມເນາະ ມັນຈະທຳລາຍທີ່ວ່າມະເຮັງທີ່ກຳລັງຊິກໍ່ຕົວຢູ່ໃນຮ່າງກາຍເຮົາເນາະ. ນີ້ ລວກກິນກັບແຈ່ວ ລວກກິນອັນນ່າ ກັບເຜືອກໍໄດ້ ກັບປົ່ນ ກັບເຜືອກໍໄດ້. ນີ້ ດອກບັກຫຸ່ງພູພີ່ນ້ອງ. ໂອ້ ນີ້ ຜູ້ໃດທີ່ວ່າປູກບັກຫຸ່ງນີ້ ມັນເປັນອັນນ່າ ຕົ້ນ ມັນເປັນໂຕຜູ້ຫຼາຍໆນະ ຜູ້ນັ້ນມີບຸນທີ່ສຸດພີ່ນ້ອງ ຜູ້ນັ້ນມີບຸນທີ່ສຸດ. ດີ ຢ່າລືມພີ່ນ້ອງ ຕົ້ມກິນ ເຮືອນຜູ້ໃດມີແລ້ວມັນລວກກັບແຈ່ວ ອາທິດໜຶ່ງປະມານສາມຄັ້ງ ອາທິດໜຶ່ງສາມຄັ້ງ. ໂອ້ ນີ້ ຍອດອ່ອນກໍຄືດຽວເນາະ ຍອດອ່ອນກໍກິນໂລດພີ່ນ້ອງ. ນີ້ ດຽວນີ້ພະຍາດມັນມີຫຼາຍຢູ່ໃນຮ່າງກາຍ ແຕ່ເຮົາຢ່າລືມເດີ ຕົ້ນບັກຫຸ່ງ ດອກບັກຫຸ່ງ ຍອດບັກຫຸ່ງ ໃບບັກຫຸ່ງ ໂອ້ ດີໝົດພີ່ນ້ອງ. ເອົ້າ ສ່ຳນີ້ເນາະ ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ ສຳມາຍເລີ.